ສະບາຍດີຄັບ ຕອນນີ້ພວກເຮົາຢູ່ປາກເຊ ມີອີຕີ ອີແຕບ ມາກັບລົດບັກພອນ ພວກເຮົາກຳລັງຊິໄປປາກຊ່ອງ. ອັນນີ້ໄປໄວ້ຫຼັງໄດ້ບໍ່? ໄດ້ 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 ດຽວແປັບໜຶ່ງ ຈັດລະບຽບກ່ອນ. ກຳລັງຊິເດີນທາງໄປປາກຊ່ອງ ເຊິ່ງວ່າເປັນຄັ້ງແລກຂອງບັນດາໝູ່ໆທີ່ຊິໄປພ້ອມໆກັນ ອາດຈະແວະຫຼິ້ນແຖວຕາດຫຍັງຕ່າງໆ ປະມານນີ້ເນາະ. ແລ້ວກະມື້ນີ້ເປັນການໂຊກດີທີ່ວ່າໝູ່ບໍ່ເອົາຄ່ານ້ຳມັນລົດນຳເລີຍມື້ນີ້ ບໍ່ເອົາຄ່ານ້ຳມັນລົດນຳເນາະ ແມ່ນບໍ່? ບໍ່ຕອບອີກ ບໍ່ເອົາຄ່ານ້ຳມັນລົດນຳແມ່ນບໍ່? ໂອ້ຍ ຈະມາກະ ເຢ້ ຕອນນີ້ເຮົາມາຮອດຫຼັກ 33 ແລ້ວ ອີນີ້ຍັງຖ້າສົບຕໍ່ຢູ່ ຮອດຫຼັກ 33 ແລ້ວ. ສະບາຍດີບັນເລ່. ອ້າວ ຄືບໍ່ໜາວຫວາ? ຄືບໍ່ໜາວຫວາ? ບໍ່ໜາວຕິ. ຖ່າຍຢູ່ໃສ? ເຮົາມາຖ່າຍຮູບ ເຮົາມາຖ່າຍຮູບ ເພາະວ່າຢູ່ນີ້ເຂົາຂາຍແຕ່ກາເຟກັບຮ້ານອາຫານ ແຕ່ວ່າເຮົາບໍ່ກິນກາເຟ ເພາະສະນັ້ນເຮົາມາແວ່ຖ່າຍຮູບຊື່ໆ. ເຮົາຢ້ານໄດ້ອອກເງິນ ເຮົາຢ້ານໄດ້ອອກເງິນ ແລ້ວເຮົາກໍຊິບໍ່ຍ່າງເຂົ້າໃນອີກ ເຮົາຢ້ານຊິໄດ້ເສຍເງິນ. ຕອນນີ້ພວກເຮົາພາກັນຍ່າງເຂົ້າມາໃນແລ້ວເນາະ ເຂົ້າມາແບບວ່າດ້ານໆ ບໍ່ໄດ້ຊື້ຫຍັງຂອງເຂົາ ແລ້ວກໍເຂົ້າມາດ້ານໆ ຂໍເຂົ້າແບບບໍ່ອາຍ ເຂົ້າໄດ້ບໍ່ວ່າຊັ້ນ. ລັກເຂົ້າ. ຖາມວ່າເຂົ້າໄດ້ບໍ່ ເຂົາວ່າເຂົ້າໄດ້ ເຂົາອີ່ຕົນນະ ເຂົາເລີຍໃຫ້ເຂົ້າ ເຂົ້າໄດ້ເດີທຸກຄົນ ເຂົ້າມາໄດ້ ບໍ່ຊື້ຫຍັງກໍເຂົ້າໄດ້ ເຂົາບໍ່ຮ້າຍ. ນີ້ບັນຍາກາດ ມີລາໂອສ ມີລາໂອສ. ດຽວຊິພາເບິ່ງຕົ້ນກາເຟ ທຸກຄົນອາດຈະບໍ່ເຄີຍເຫັນ. ເອີ ເປັນອັນນີ້ຫວາ? ອັນນີ້ແມ່ນຕົ້ນກາເຟເນາະ. ອໍ ອັນນີ້ເປັນຕົ້ນກາເຟຫວາອ້າຍ? ອັນນີ້ແມ່ນຕົ້ນກາເຟ ໝາກກາເຟສ່ຳນີ້ຖືວ່າເກັບໄດ້ລະ ອັນນີ້ໝາກກາເຟ. ອັນນີ້ຄືບັນຍາກາດຢູ່ດ້ານໃນຂອງສວນສະບາຍດີວັນເລ ຫຼັກ 33 ເນາະ. ເຮົາກໍອອກຈາກສະບາຍດີວັນເລ ຫຼັກ 33 ເນາະ ເຊິ່ງວ່າຢູ່ສະບາຍດີວັນເລ ມັນຊິມີບໍລິການ ມີຮ້ານອາຫານ ມີກາເຟ ແລ້ວກະທີ່ພັກເນາະ ແລ້ວກະມີສະລອຍນ້ຳຫຍັງຕ່າງໆຢູ່ຫັ້ນ ແລ້ວກະມີຂາຍຂອງທີ່ລະນຶກ. ຕອນນີ້ເຮົາກຳລັງມຸ່ງໜ້າໄປອີກບ່ອນໜຶ່ງ ດຽວໄປເບິ່ງນຳກັນວ່າຊິຮອດໃສກ່ອນ ບໍ່ຈື່ວ່າມັນແມ່ນຫຍັງ ລະຫວ່າງຕາດຟານ ຫຼື ຕາດເຍືອງເນາະ. ດຽວໄປເຈີກັນຢູ່ຫັ້ນ ແລ້ວຊິໄປຂີ່ ຄັນມີເງິນນະ ຄັນມີເງິນ ແມ່ນຊິຂີ່ອີ່ຫຍັງເກາະ? ສະລິງ ສະລິງ ເອີ ຂີ່ສະລິງ. ດຽວເຈີກັນ. ຄັນບໍ່ມີເດຊະ? ຄັນບໍ່ມີເງິນກະນັ່ງເບິ່ງເຂົາ ແລ້ວກະຂໍເຂົ້າອີກຄືເກົ່າເນາະ. ໂອເຄ. ຮະໂລ ສະບາຍດີ. ເວົ້າແລ້ວແມ່. ຕອນນີ້ພວກເຮົາມາຮອດແລ້ວເນາະ ຕາດເຍືອງ. ເອີ ເຊິ່ງວ່າບັນຍາກາດມື້ນີ້ອາກາດດີຫຼາຍ ປະມານ 22 ອົງສາ. ອ່າຮະ ເຈົ້າ ແລ້ວຕໍ່ໄປເຮົາຊິພາໄປເຂົ້າໄປເບິ່ງຂ້າງໃນວ່າມັນມີຫຍັງແດ່. ນຳໄປເຂົ້າມາເລີຍ. ນີ້ດີອະ. ບັນຍາກາດມັນກໍຊິເປັນແນວນີ້ ເໝາະແກ່ການທ່ອງທ່ຽວ ຖ່າຍຮູບ ເປັນວິວແບບນີ້. ຫຼັງຈາກທີ່ເຮົາເດີນທາງອອກມາແຕ່ຕາດນີ້ແລ້ວນະ ຕອນນີ້ເຮົາມາຕໍ່ທີ່ສວນກາເຟ ສວນກາເຟປາກຊ່ອງໄຮແລນ ຊ່ອງໄຮແລນເນາະ. ເຮົາຊິມາເບິ່ງວ່າສວນກາເຟເພິ່ນຊິກວ້າງຂວາງສ່ຳໃດ ຕໍ່ຈາກເຮັກຕາ. ສູ່ປີນີ້ມາເບິ່ງສວນດອກໄມ້ມົນຕາ 20,000 ມາສີ່ຫ້າຄົນ ແສນໜຶ່ງ ໄດ້ຊີ້ນໂລປາຍ ຊີ້ນງົວ ນ້ຳຕຸກໜຶ່ງກໍບໍ່ໄດ້ກິນ ບໍ່ໄດ້ແດກ 20,000 ຈົບລະ. ມາແລ້ວມີຫຍັງແດ່ ກູຊິບອກເດີ ເຂົ້າໄປທາງໃນກ່ອນ. ສູ່ຕອນນີ້ ສະບາຍດີເຈົ້າ ຕອນນີ້ເຮົາມາຮອດແລ້ວນະ ສວນດອກໄມ້ມົນຕາ ແລະ ມື້ນີ້ ທີ່ຈະພາມາເບິ່ງຄ່ຳນ້ອຍເນາະ ເຂົ້າມາເລີຍ. ເຮົາມາເບິ່ງກັນມີຫຍັງແດ່. ອັນນີ້ແມ່ນສວນດາວ ເຂົ້າມານະ ມັນກໍຈະມີດອກຟ້າ ຍິບໆໆໆ ມັນກໍຊິມີບ່ອນຂາດແດ່ ບໍ່ຂາດແດ່ຊີ້ເນາະ ຕົວໃດມັນທົນທານ ມັນກໍຊິຍັງບໍ່ຂາດ ແຕ່ສ່ວນນີ້ກໍຊິຂາດໆໜ້ອຍໜຶ່ງ ກໍບໍ່ເປັນຫຍັງ ເຮົາກໍບໍ່ຕ້ອງເບິ່ງບ່ອນຂາດ ເຮົາກໍເບິ່ງບ່ອນງາມໆພຸ້ນ. ໃຜເປັນຕັ້ງສອກຕັ້ງໂສ້ງກໍບໍ່ຕ້ອງເຂົ້າໄປເລິກຫຼາຍສູ ມັນຊິຫາຍໃຈບໍ່ອອກ. ຕໍ່ມານີ້ກໍແມ່ນດອກໄມ້ ເຊິ່ງວ່າດອກໄມ້ນີ້ເພິ່ນກໍປູກມາໄດ້ຫຼາຍປີແລ້ວແຫຼະ ມີດອກງາມແດ່ບໍ່ງາມແດ່. ອັນນີ້ເອີ້ນວ່າດອກສົມກົບ ບິໂກເນຍ ບິໂກເນຍ ມັນຮູ້ໄດ້ ມັນຢູ່ ແນ່ ມັນຢູ່ ຕົ້ນບິໂກເນຍນະ ເອີ້ນວ່າຕົ້ນສົມກົບບ້ານເຮົານະ ເວົ້າໃຫ້ມັນມ່ວນໆກັບບິໂກເນຍ. ອັນນີ້ເປັນດອກໄມ້ສວຍສົດງົດງາມ ຖ້າຜູ້ໃດມາກໍຢາກມາເລາະມາຊົມກໍເຊີນຊົມໄດ້ຕາມສະບາຍ ຖ່າຍຮູບໄດ້ບັນຍາກາດເນາະ. ມັນກໍບໍ່ໄດ້ມີຫຍັງຫຼາຍດອກ ມັນກໍງາມຢູ່ ແຕ່ວ່າຄ່າເຂົ້າມັນກໍ 20,000 ໂອ້ໂຫ ສູງ. ອັນນີ້ແມ່ນດອກຈຳປາ ວ່າແມ່ນດອກດາວເຮືອງເນາະ ພາສາອັງກິດ ດາວເຮືອງ ດາວເຮືອງ. ອັນນີ້ຈັບໄດ້ບາຍໄດ້ ແຕ່ວ່າຫ້າມລັກ ຫ້າມເດັດ ຈັບໄດ້ບາຍໄດ້ ຖ່າຍຮູບໄດ້ ແຕ່ວ່າຫ້າມລັກ ເພິ່ນວ່າ ເອົາວ່າ ເກັບດອກອີກໄກ່ບໍ່ໄດ້ເຫລອ? ນີ້ເອີ້ນວ່າດອກເລືອດເນາະ. ແມ່ນຊັ້ນບໍ່ ດອກເລືອດບໍ່? ເອົາ ກໍປູກແຖວສວນ ທາງໄກສອນ ໄກສອນ. ແລ້ວຕອນນີ້ເຮົາມາຮອດແລ້ວເນາະ ທ່າແຕງ ເຊິ່ງວ່າອາກາດມື້ນີ້ໜາວຫຼາຍ ເບິ່ງຈາກສີໜ້າເຮົາ ແລະ ເບິ່ງຈາກການນຸ່ງຂອງເຮົາ ໜາວແຮງ ປະມານ 10 ອົງສາ. ແລ້ວມື້ນີ້ເຮົາມາຮອດແລ້ວເນາະ ອາຫານເຮົາກໍໄດ້ມາຮອດແລ້ວ ເຮົາກໍໄດ້ສັ່ງຕຳບັກຫຸ່ງ ປີ້ງໄກ່ ຫຼັກໆ ຕຳບັກຫຸ່ງ ກູໄປ ປີ້ງໄກ່ ແລ້ວກໍຂົ້ວຜັກບົ້ງ ຫຍັງຊີ້ເນາະ ກິນງ່າຍໆ ອາດຈະຂໍພັກຜ່ອນໜ້ອຍໜຶ່ງ ກິນເຂົ້າແລ້ວ ແລ້ວກໍຊິພາໄປເລາະຕໍ່ວ່າສວນທ່າແຕງນີ້ມີຫຍັງແດ່. ແຕ່ອາກາດມື້ນີ້ນີ້ໜາວຫຼາຍ 7 ອົງສາ. ຖ້າທ່ານໃດຢາກມາທ່ຽວ ເອົາເສື້ອກັນໜາວເລີຍ ຈະເປັນການດີ ເພາະວ່າອາກາດໜາວແຮງ. ມື້ນີ້ເຮົາກໍໄດ້ກິນເຂົ້າໄປສຳເລັດເປັນທີ່ຮຽບຮ້ອຍແລ້ວ. ອາຫານນີ້ແຊບຖືກໃຈ ທີ່ສຳຄັນອາຫານລາຄາບໍ່ແພງຈ້ະ. ບໍ່ທັນໄດ້ລາຍເງິນ. ຫຼັງຈາກກິນເຂົ້າອີ່ມແລ້ວເນາະ ເຮົາກໍຊິພາມາເລາະອີກ ມາເບິ່ງວ່າມັນມີຫຍັງແດ່. ທ່າແຕງຟາມຢູ່ຂຶ້ນກັບແຂວງເຊກອງເນາະ ຢູ່ລະຫວ່າງກາງເຊກອງ ສາລະວັນ ຈຳປາສັກ ປາກເຊເນາະ. ເຮົາມາເລາະກັນເບິ່ງວ່າມັນມີຫຍັງແດ່. ມັນກໍມີເປັນຕູບເປັນຕູບ ອາຫານໄດ້ໄວ ແຊບ ຖືກ. ມັນໄຫຼລົງຫວາ ມັນຢູ່ບ່ອນເກົ່າຫວາ ມັນໄຫຼລົງລຸ່ມ. ເອົາ ມັນຄືໄປທາງຂ້າງ. ດຽວ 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 ອຸ້ຍ ເປັນຫຍັງ? ດຽວ ເອົາ ດຽວ ດຽວ ຢູ່ບ່ອນດຽວ ໄປດີໆ. ທີ່ມາຢ່າງມາ ເອົາແຕ່ມັນຄືກົວ ມັນໄຫຼໄປບໍ່ ໄຫຼໄປທາງລຸ່ມສູ່ ໄຫຼຫາມັນຄາຍ ຫາສູ່. ສຸດໆ ຄັ້ງແລກຂອງຊີວິດແມ່ນບໍ່? ແມ່ນ ຄັ້ງແລກ ຄັ້ງແລກ. ເປັນຈັ່ງໃດເສີກ? ເປັນຈັ່ງໃດ? ຍອດ ແຈວເວີຍ ສຸດຍອດ ສຸດຍອດ ຈົນຂໍໃຫ້ເຂົາເຈົ້າເບຣກເນາະ ຂີ່ບໍ່ຈົບບາງຢ່າງນີ້ ແຕ່ປົກກະຕິເຂົາເຈົ້າໃຫ້ຂີ່ຢູ່ 5 ນາທີ ແຕ່ວ່າບັກເສິກມັນຢ້ານ ກໍເລີຍວ່າ ມັນຂໍຢຸດ ກໍເລີຍວ່າຢຸດ ເຂົາກໍເລີຍຢຸດໃຫ້ ເຮົາກໍເລີຍໄດ້ເສຍເງິນໄປຊື່ໆ ຂີ່ໄປບໍ່ຮອດປະມານນາທີປາຍໜ້ອຍໜຶ່ງນີ້ແຫຼະ. ຄັກຢູ່ ສຽວຢູ່ ຢາກໃຫ້ມາລອງເບິ່ງ 15,000 ກີບ ຖືປະສົບການເນາະ. ຕອນນີ້ພວກເຮົາມາຢູ່ໂຮງໝໍເນາະ ພິທີກອນຮັບເຊີນເຮົາມື້ເຊົ້ານີ້ ເກີດອາການກະທັນຫັນ ຕັ້ງໂຊງຂຶ້ນ. ໃຜເປັນຕັ້ງໂຊງ ຕັ້ງໂຊງກໍບໍ່ຕ້ອງເຂົ້າໄປເລິກຫຼາຍສູ ບໍ່ສາມາດມາຮ່ວມລາຍການເຮົາໄດ້ ຕອນນີ້ສົ່ງນ້ຳຢູ່ ແລ້ວກໍຍົກເລີກຖ້ຽວລົດທີ່ຊິຂຶ້ນເມືອວຽງຈັນພ້ອມເນາະ. ດຽວເຮົາເບິ່ງວ່າພິທີກອນເຮົາເປັນຈັ່ງໃດລະຕອນນີ້. ເຊົ້າມື້ໃໝ່ ມື້ຄືນນີ້ບໍ່ມີຫຍັງເກີດຂຶ້ນ ໄປເຝົ້າມັນຢູ່ໂຮງໝໍ ແລ້ວກໍໝໍເຂົາເຈົ້າໃສ່ນ້ຳໃຫ້ ແລ້ວກໍເຂົາໃຫ້ກັບ. ຕອນນີ້ມັນກຳລັງ ມັນນັ່ງຖ້າຍົນຢ່າງບໍ່ມີຈຸດໝາຍວ່າຊິໄດ້ຂີ່ຍົນຫຼືບໍ່ ຍັງບໍ່ຮູ້ວ່າວ່າງຫຼືບໍ່ວ່າງຕອນນີ້. ພະນັກງານຂາຍກໍຍັງບໍ່ມາ. ເມື່ອຍບໍ່? ຍັງເມື່ອຍຢູ່ບໍ່? ເຊົາເມື່ອຍແລ້ວຕິ? ໃຊ່ລະ ບໍ່ຕ້ອນຮັບເຂົ້າສູ່ຊ່ອງນະ. ໂອເຄ.